ທາງໃດກໍດີ ເຮົາໄປທາງໃດກໍດີ ຊິມີຫຍັງ ບໍ່ເປັນຫຍັງທີ່ຊົ່ວດອກ ດີໝົດແຫຼະ. ກິນເຮົາເລືອກ ທຸກຢ່າງມັນດີໝົດເດ້ ບໍ່ມີຫຍັງທີ່ບໍ່ດີ. ມັນຢູ່ທີ່ເຮົາເລືອກ ເຮົາເລືອກທີ່ຈະເປັນໃນແນວໃດ. ບາງຄົນກໍຢາກເປັນ ຈະວ່າເປັນນາຍແພດກໍດີ ບໍ່ມີຫຍັງເສຍເດ້ ເປັນທ່ານນາຍຄູກໍດີ ບໍ່ມີຫຍັງເສຍ ເປັນທະຫານກໍດີ ບໍ່ມີຫຍັງເສຍ ເປັນພະກໍດີ ບໍ່ມີຫຍັງເສຍ ມັນຈະມີຫຍັງເສຍຫຍັງ? ແຕ່ວ່າຄວາມຕ້ອງການ ຈຸດມຸ່ງໝາຍມັນພຸ້ນເນາະ. ແຕ່ເຮົາເສຍເພາະເຮົາມີຄວາມຢາກຫຼາຍ ເຮົາມີຄວາມຢາກຫຼາຍ ມັນເສຍໂຕນີ້. ໂຕອື່ນມັນດີໝົດແຫຼະ ເສຍແຕ່ເຮົາມີຄວາມຢາກຫຼາຍ ມັນບໍ່ດີໂຕນີ້. ຖ້າຢາກຫຼາຍມັນກໍທຸກຫຼາຍ ເປັນຫຍັງກໍທຸກ ເພາະເຮົາຢາກເດ້. ຢູ່ບ່ອນນີ້ມັນບໍ່ຢາກຢູ່ ເຫັນບໍ່? ໄປຢູ່ບ່ອນອື່ນແລ້ວບໍ່ຢາກຢູ່. ເປັນທະຫານກໍຢາກເປັນທ່ານໝໍ ຢາກເປັນໝໍແລ້ວກໍຢາກເປັນທະຫານອີກ ເປັນທະຫານແລ້ວກໍຢາກເປັນພະອີກ ຢາກເປັນພະກໍຢາກເປັນອື່ນອີກ ເຫັນບໍ່? ມັນມີຄວາມຢາກ ມັນກໍເລີຍທຸກເພາະຄວາມຢາກ. ເປັນຫຍັງມັນກໍດີໝົດ ແຕ່ບໍ່ດີເພາະເຮົາຢາກ ມັນບໍ່ພໍໃຈໃນສິ່ງທີ່ຕົວເອງມີນະ ມັນກໍເລີຍເປັນທຸກ. ຄົນແຂນຂາດເສຍຂັ້ນ ເຂົາກໍເປັນຂອງເຂົາ ເຂົາກໍມີຄວາມສຸກຢູ່. ມັນເປັນສະຖານະເສັ້ນທາງຂອງແຕ່ລະບຸກຄົນ. ຕອນນີ້ເຮົາບໍ່ພໍໃຈໃນສິ່ງທີ່ຕົວເອງເປັນ ມັນກໍເລີຍເປັນທຸກ. ເຮົາແຂນຂາດ ເຮົາກໍໃຊ້ຊີວິດແບບຄົນແຂນຂາດ ແລ້ວກໍມີຄວາມສຸກກັບສິ່ງທີ່ເຮົາເປັນຫັ້ນ ໃນການຢູ່ມີຊີວິດໃນໂລກ ກໍໃຫ້ມັນເປັນແນວນັ້ນ ມັນເປັນແນວນັ້ນ. ເຮົາຢູ່ປ່າ ເຮົາມີແບບນີ້ ມີຫີນ ມີເຕັນແບບນີ້ ມີອາກາດແບບນີ້ ເຮົາພໍໃຈຢູ່ ມັນກໍມີຄວາມສຸກ. ຖ້າເຮົາບໍ່ພໍໃຈກໍ ມັນກໍເປັນທຸກຫັ້ນແຫຼະ ກະວົນກະວາຍ ແມ່ນບໍ່? ກໍຕໍ່ຈຶ່ງບໍ່ດັບເດ້. ອາຍຸນີ້ເຮົາຢາກໄປຢູ່ບ່ອນອື່ນ ກະວົນກະວາຍ ມັນກໍຮ້ອນ. ເຮົາບໍ່ຢູ່ປັດຈຸບັນ ເຮົາບໍ່ພໍໃຈບ່ອນທີ່ເຮົາຢູ່ນະ. ຄືວ່າຢູ່ພີ້ ແຕ່ແມ່ຢູ່ໃນວຽງ ຖ້າໄປຄິດຮອດແມ່ນະ ຢູ່ບໍ່ໄດ້ເດ້ ຮ້ອນກະວົນກະວາຍ ມັນເປັນທຸກຊື່ໆ ເຮັດຫຍັງບໍ່ໄດ້. ແຕ່ພໍເຮົາພໍໃຈໃນສິ່ງທີ່ຕົວເອງເປັນ ສິ່ງທີ່ຕົວເອງຢູ່ ມັນກໍເລີຍສະບາຍ ບໍ່ໄດ້ທຸກຫຍັງ. ບັດເຂົາມີບັນຫາ ເຂົາຮ້ອງຂໍມາ ເຮົາຈຶ່ງໄປ. ບໍ່ມີບັນຫາກໍຢູ່ຂອງເຮົາ ເຂົາສະບາຍດີກໍດີ ບໍ່ສະບາຍກໍຕາຍແລ້ວກໍດີ ຈະເປັນຫຍັງ? ເຮົາຢ່າໄປເສຍໃຈ ຕາຍຄືກັນໝົດ. ເຮົາຢາກໄດ້ອັນນີ້ ບໍ່ໄດ້ມັນກໍທຸກ. ບັດນີ້ເຮົາມີແລ້ວ ບັດນີ້ເຮົາບໍ່ຢາກມີ ເຮົາບໍ່ຢາກຢູ່ບ່ອນນີ້ ເຮົາບໍ່ຢາກເປັນແບບນີ້ ມັນກໍທຸກ. ຢາກຄືກັນໝົດ ທຸກເພາະຄວາມຢາກ. ເລື່ອງມັນເກີດຂຶ້ນນະ ໄປຫ້າມກັນບໍ່ໄດ້. ເມື່ອເຂົາເຈັບປ່ວຍ ເຂົາແກ່ ເຂົາຕາຍໄປ ເຮົາໄປຫ້າມບໍ່ໄດ້ ມາເຮັດແທນກັນບໍ່ໄດ້. ເຮົາເຂົ້າໃຈໂລກນີ້ ເຮົາກໍຢູ່ກັບມັນໄດ້. ໄປຄິດຮອດຫາຜູ້ນັ້ນຜູ້ນີ້ ແຕ່ກີ້ຂ້ານ້ອຍກໍມີຫຼາຍ. ຍັງວ່າຕອນປະຕິບັດນີ້ ຄຳວ່າໃຫ້ນີ້ນັບບໍ່ຖ້ວນ. ກວ່າຊິເຖິງຂັ້ນນີ້ ບໍ່ງ່າຍໃນການປະຕິບັດ ໄປລະ ໄປອົດ ໄປກັ້ນນະ ບໍ່ງ່າຍເດ້ ຂົ່ມໃຈຕົວເອງ. ຄົນທີ່ຄິດເຖິງ ຄົນທີ່ຄິດຮອດນີ້ມີຫຼາຍ ແລ້ວກໍໜັກແໜ້ນ ມັນປູກຝັງໃນໃຈ ກວ່າຊິຕັດໄດ້ນີ້ບໍ່ແມ່ນເລື່ອງງ່າຍເດ້. ມັນຕ້ອງຖິ້ມຫັ້ນແຫຼະ. ບໍ່ແມ່ນຮັກເພາະໃນເລື່ອງຕ່າງໆນະ ຮັກເພາະຄວາມດີທີ່ເຂົາມີນະ ມັນເປັນໜີ້ບຸນຄຸນນະ. ອັນນີ້ມັນແຮ່ງຕັດຍາກກວ່ານັ້ນອີກ. ສ່ວນພໍ່ແມ່ນີ້ເປັນໜີ້ບຸນຄຸນນີ້ ຄວາມຮັກມັນລົງເລິກເດ້. ອັນນີ້ແຕ່ເຮົາກໍຕັດມານີ້ ເຫັນບໍ່? ຕັດເລື່ອງຄວາມດີນະ ມັນຕິດໃນຄວາມດີນີ້ຕັດຍາກເດ້ ຕິດ ເອົາ ຕິດໃນຄວາມຊົ່ວນີ້ ຕິດໃນສິ່ງທີ່ບໍ່ດີ ມັນກໍຍາກຢູ່ ແຕ່ມັນງ່າຍ. ຖ້າວ່າເວົ້າເລື່ອງຕັດເລື່ອງຄວາມດີ ຕັດເລື່ອງບຸນຄຸນ ຕັດເລື່ອງບຸນນີ້ ຕັດເລື່ອງສິ່ງທີ່ດີໆນະອອກນະ ບໍ່ແມ່ນເລື່ອງງ່າຍໂຕນີ້ ແຕ່ກໍຕ້ອງເຮັດ. ຖ້າບໍ່ເຮັດນີ້ມັນກໍຕ້ອງທຸກ ເພາະເຮົາຮູ້ເດ້ ຄິດເລື່ອງໃດກໍທຸກເລື່ອງນັ້ນ. ເຮົາຈຶ່ງຕັດເດ້. ເອົາມາໃຫ້ນັບບໍ່ຖ້ວນ ນ້ຳຕາໄຫຼ ເພາະມັນອາໄລອາວອນນະ ມັນຜູກພັນ ມັນບໍ່ພໍໃຈໃນການຢູ່ນະ ບໍ່ພໍໃຈໃນການເປັນ ຄິດປຽບທຽບ ຄິດນັ້ນອັນນີ້ໄປ. ມີໜ້ອຍເຮົາກໍຢາກໄດ້ຫຼາຍ ນັ້ນກໍເປັນທຸກ. ຕອນເຮົາມີໜ້ອຍເຮົາກໍຄິດເຖິງຄົນທີ່ບໍ່ມີນີ້ ເຮົາມີສ່ຳນີ້ ແຕ່ວ່າເຮົາຄິດເຖິງ ໂອ້ ບາງຄົນກໍບໍ່ມີເນາະ ຢ່າງເຮົາມີເຂົ້າສ່ຳນີ້ ຖ້າເຮົາໄປເສຍໃຈນີ້ ມັນກໍທຸກຊື່ໆ ເຮົາຄິດ ເຮົາມີເຂົ້າສ່ຳນີ້ ສາມມື້ເຮົາມີເຂົ້າສ່ຳນີ້ ເຮົາຄິດເຖິງບາງຄົນທີ່ບໍ່ມີເປັນປີ ບາງຄົນກໍເກີດມາບໍ່ມີເຂົ້າກິນເປັນເດືອນເປັນປີກໍມີ. ເຫັນບໍ່? ນີ້ ເຮົາກໍຢູ່ໄດ້ບັດນີ້. ນີ້ມັນຄືຈັ່ງຊີ້ ເຮົາກໍເຮັດຈັ່ງໃດເນາະ ເຮົາຈຶ່ງຈະຊ່ວຍຜູ້ອື່ນໄດ້ນີ້ ມັນກໍຈະມີຄວາມຄິດກະລຸນາຂຶ້ນມາ. ນີ້ ມັນຈະມີຕົວນີ້ ເຮົາກໍພະຍາຍາມເຮັດຕົວເອງໃຫ້ເປັນປະໂຫຍດ ບໍ່ພະຍາຍາມເຮັດຕົວເອງມັນເສຍເວລາ. ເຮົາຈະບໍ່ກິນເຂົ້າແລ້ວກໍຖິ້ມນະ ກິນໃຫ້ມັນໝົດນະ ເພາະວ່າກິນຖິ້ມນີ້ມັນຈະສົງສານຄົນທີ່ບໍ່ມີຫຍັງກິນຫັ້ນ. ນີ້ມັນກໍເປັນຄວາມດີໄປເລີຍ. ເຮົາຢູ່ຈັ່ງຊີ້ ເຮົາກໍຈະບໍ່ໄປດ່າໄປທຳລາຍຜູ້ອື່ນ. ເຮົາຢູ່ຈັ່ງຊີ້ ເຮົາກໍເຮັດຕົນໃຫ້ເປັນປະໂຫຍດ. ຢູ່ຈັ່ງຊີ້ ເຮົາທຸກຢູ່ ແຕ່ເຮົາກໍຈະບໍ່ໃຫ້ຜູ້ອື່ນເດືອດຮ້ອນ. ນີ້ ມັນກໍຈະມີຄວາມກະລຸນາໃນໃຈຂຶ້ນມາ ມີຄວາມດີ. ຄວາມດີຕົວນີ້ເຮັດໃຫ້ໃຈເຮົາມີເປັນສຸກ.